ໃນວັນທີ 7 ມີນາ 2025 ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ໄຂກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກຂະແໜງທາງນ້ຳ ໂດຍພາຍໃຕ້ການເປັນປະທານຂອງສະຫາຍ ສີພັນ ພົມມະຈັນ ຮອງຫົວໜ້າຂະແໜງທາງນ້ຳ, ເປັນກຽດເຂົ້າຮ່ວມຂອງທ່ານ ທອງລິດ ຟອງສີນວນ ຮອງເລຂາຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຄະນະຮັບຜິດຊອບຊຸກຍູ້ການດຳເນີນກອງປະຊຸມໃຫຍ່ແຂວງ, ຕາງໜ້າໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກສົມບູນພາຍໃນໜ່ວຍພັກຂອງຕົນເຂົ້າຮ່ວມ. ໃນກອງປະຊຸມຍັງໄດ້ຮັບຟັງບົດລາຍງານການເມືອງທັງສອງພາກ, ສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໜ່ວຍພັກຂະແໜງທາງນ້ຳ ເປັນໜ່ວຍພັກໜຶ່ງທີ່ຂຶ້ນກັບຮາກຖານພັກ, ພະແນກໂຍທາທິການ ແລະ ຂົນສົ່ງ ເຮັດໜ້າທີ່ໃນການນຳພາຊີ້ນຳ, ຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍຂອງພັກ ກ່ຽວກັບວຽກງານຂະແໜງທາງນ້ຳ, ພະແນກໂຍທາທິການ ແລະ ຂົນສົ່ງ ເພື່ອໃຫ້ນອນຢູ່ໃນລະບຽບພາຍໃຕ້ກົດໝາຍ, ຖືກຕ້ອງຕາມແນວທາງແຜນນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດວາງອອກ. ພາຍໃນໜ່ວຍພັກປະກອບມີສະມາຊິກພັກທັງໝົດ 11 ສະຫາຍ, ຍິງໜຶ່ງສະຫາຍ. ວຽກງານກໍ່ສ້າງປ້ອງກັນຕາຝັ່ງ ແມ່ນວຽກງານໜຶ່ງທີ່ສຳຄັນ, ເຊິ່ງເປັນຍຸດທະສາດເພື່ອປົກປັກຮັກສາເຂດນ້ຳແດນດິນ, ເກາະດອນຕາມລຳແມ່ນ້ຳຂອງ ທີ່ມີຊາຍແດນຕິດກັບລາຊະອານາຈັກໄທ ແລະ ມີນ້ຳຂອງໄຫຼຜ່ານແຂວງບໍລິຄຳໄຊ, ມີຄວາມຍາວປະມານ 179 ກິໂລແມັດ, ກວມເອົາສາມຕົວເມືອງຄື ເມືອງທ່າພະບາດ, ເມືອງປາກຊັນ ແລະ ເມືອງປາກກະດິງ. ມາຮອດປັດຈຸບັນ ປ້ອງກັນໄດ້ 23,189 ກິໂລແມັດ, ເທົ່າກັບ 12 ກວ່າສ່ວນຮ້ອຍຂອງຄວາມຍາວທັງໝົດ. ວຽກປ້ອງກັນຕາຝັ່ງເຈື່ອນທີ່ຂະແໜງທາງນ້ຳໄດ້ພ້ອມກັນຈັດຕັ້ງປະຕິບັດໃນໄລຍະ 5 ປີ, ລວມມີ 23 ໂຄງການ, ສຳເລັດຈຳນວນ 10 ໂຄງການ, ມີຄວາມຍາວ 3,000 ກວ່າແມັດ, ມູນຄ່າ 112 ຕື້ກວ່າກີບ. ກຳລັງຈັດຕັ້ງປະຕິບັດມີ 17 ໂຄງການ, ຄວາມຍາວ 8,800 ກວ່າແມັດ, ມູນຄ່າ 177 ຕື້ກວ່າກີບ. ຄຸ້ມຄອງການຂົນສົ່ງທາງນ້ຳຢູ່ດ່ານຊາຍແດນສາກົນໜຶ່ງແຫ່ງ ຢູ່ເມືອງປາກຊັນ, ດ່ານປະເພນີສອງແຫ່ງ ແລະ ທ່າເຮືອເອກະຊົນໜຶ່ງແຫ່ງ ເພື່ອຮອງຮັບການຂົນສົ່ງສິນຄ້າ ແລະ ໂດຍສານເຂົ້າອອກຜ່ານດ່ານຊາຍແດນລາວ-ໄທ. ສະເພາະດ່ານສາກົນປາກຊັນ-ບຶງການ ມີເຮືອລາວທັງໝົດ 25 ລຳ, ເຮືອຂົນສົ່ງໂດຍສານມີ 19 ລຳ, ເຮືອບັກມີຫົກລຳ. ອອກໃບຢັ້ງຢືນເຕັກນິກເຮືອບັກຈຳນວນ 40 ຄັ້ງ ຂອງບໍລິສັດລາວຈະເລີນ ແລະ ບໍລິສັດສັກດາ. ອອກໃບອະນຸຍາດແລ່ນເຮືອປະຈຳປີ 16 ຄັ້ງ ໃຫ້ບໍລິສັດລາວຈະເລີນ ແລະ ບໍລິສັດສັກດາ. ອອກໃບຢັ້ງຢືນການກວດກາເຕັກນິກເຮືອໂດຍສານຈຳນວນ 152 ຄັ້ງ. ອອກໃບອະນຸຍາດແລ່ນເຮືອໂດຍສານປະຈຳປີຈຳນວນ 76 ຄັ້ງ. ໃນນັ້ນ ດ່ານສາກົນປາກຊັນມີພາຫະນະເຂົ້າອອກ 37,215 ຄັນ, ບໍລິມາດຂົນສົ່ງສິນຄ້າ 2 ລ້ານກວ່າໂຕນ, ຫົວໜ່ວຍຂຸດຄົ້ນຫີນແຮ່ຊາຍມີທັງໝົດ 38 ຫົວໜ່ວຍ, ຂຸດຄົ້ນຕົວຈິງ 21 ຫົວໜ່ວຍ ແລະ ມີເນື້ອທີ່ອະນຸຍາດທັງໝົດ 87 ກວ່າເຮັກຕາ, ໄດ້ອອກໃບຢັ້ງຢືນເຕັກນິກການຂຸດຄົ້ນຫີນຊາຍຈຳນວນ 120 ໃບ. ກອງປະຊຸມໄດ້ປ່ອນບັດຄັດເລືອກເອົາເລຂາໜ່ວຍພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກຂອງໜ່ວຍພັກຂະແໜງທາງນ້ຳ ໄດ້ເປັນເອກະສານເລືອກເອົາ ສະຫາຍ ຄຳພົງ ວົງວິໄລ ເປັນເລຂາໜ່ວຍພັກ, ສະຫາຍ ຄຳປະເສີດ ໄຊຍະສິດ ເປັນຮອງເລຂາ ແລະ ສະຫາຍ ສິດອາໄພ ເຕັມສຸລິວັນ ເປັນຮອງເລຂາ ທັງເປັນຜູ້ກວດກາ.